ອ້ຍ ແຕ່ອີ່ຕົນເດ້ ພຸ້ນນະ ແຕ່ອີ່ຕົນເຂົາເຈົ້າເນາະ. ໂອ້ຍ ແຕ່ອີ່ຕົນ ໄປເວີຍ ໄປເບິ່ງເບື້ອງນັ້ນເວີຍ ແຕ່ອີ່ຕົນ. ອຸ້ຍ ຊະເປັນຕາຢ້ານແທ້ພຸ້ນນະ. ອຸ້ຍ ໂອ້ຍ ໂຕເອີຍ ເປັນຕາຢ້ານແທ້. ຂ້ອຍວ່າຢູ່ ຂ້ອຍວ່າໃຜຈູດຂີ້ເຫຍື້ອ ຂ້ອຍວ່າຂ້ອຍເຫັນ ຂ້ອຍແນມມາ ເປັນບາດໜຶ່ງບາດດຽວ ຫັ້ນແຫຼະ ຂ້ອຍວ່າໃຜຈູດຂີ້ເຫຍື້ອ. ບໍ່ທັນດອກ ອັນນັ້ນດັບເພີງກໍບໍ່ແມ່ນມັນຊິມາທັນ. ພຸ້ນນະ ໄຟເປັນຕາຢ້ານ ຂ້ອຍຢ້ານເບິດແຫຼະ ແຖວນີ້ພັດລົມອີກບາດນີ້. ໄປແລ້ວເດ້ຫາ ພັດລົມຊ້ຳນະຫາ. ອຸ້ຍ ເປັນຕາຢ້ານແທ້. ໂອ້ຍ ສາມສີ່ຫຼັງ ຂ້ອຍຢ້ານບໍ່ເຫຼືອແລ້ວຫາ. ແຕ່ອີ່ຕົນ ຂ້ອຍທວງຢູ່ ຂ້ອຍວ່າຜູ້ໃດຈູດຂີ້ເຫຍື້ອ. ເພາະວ່າລົມອີກແລ້ວຫາ ເພາະວ່າລົມອີກແລ້ວຫາ. ໂອ້ຍ ແຕ່ອີ່ຕົນເດ້ ສາດໄວ້ເບິ່ງແດ່ ພັດລົມອີກແລ້ວຫາ. ໂອ້ຍ ແຕ່ອີ່ຕົນເຂົາເຈົ້າ. ເພາະວ່າລົມ ໂອ້ຍ ລາມໄປເບິດແລ້ວພຸ້ນ. ທາງອັນນີ້ນະ ເຂົາເຈົ້າຄືບໍ່ຂົນອອກໄວໆ ແນວພຸ້ນ ມັນລາມເບິດລະ. ແລ້ວມັນລາມແລ້ວ ພໍແຮງຫັ້ນເດ ມັນຂຶ້ນເບິດແລ້ວຫາ ຂຶ້ນເບິດແລ້ວ ເພາະວ່າລົມພ້ອມນີ້ລະຫາ. ສາດໄວ້. ບາງທີມັນລາມເບິດແລ້ວ ເບິ່ງນະຫານເອີຍ ຜູ້ ລາມເບິດແລ້ວຫັ້ນ ມັນກະຊິຫຼາຍຫຼັງໂລດໄດ໋ນີ້ ຊິຫຼາຍຫຼັງເຕີບລະຫາ. ເດ້ ມັນລາມອອກມາພີ້ເບິດແລ້ວ ມັນຊິລາມອອກມາພີ້ເບິດແລ້ວບາດນີ້. ໄມ້ເຮືອນທ້າວໂຕເດີ ທ້າວໂຕລາວ ຜູ້ລາວຂາຍຜັກ ເຮືອນທ້າວໂຕ ຕອນນີ້ລາມໄປສອງສາມຫຼັງແລ້ວ ຢູ່ສະພາຍເດີ ແຕ່ອີ່ຕົນເຂົາເຈົ້າ. ຂ້ອຍວ່າຢູ່ ຂ້ອຍແນມໄປ ຂ້ອຍວ່າຜູ້ໃດຈູດຂີ້ເຫຍື້ອ ຂ້ອຍວ່າຊະມາຈູດດຳແທ້ ຂ້ອຍວ່າ ແນມຂຶ້ນມາ ແຕ່ອີ່ຕົນເດ້. ບໍ່ ເຂົາເຈົ້າເອົາລົດເອົາລາງອອກໄດ້ທັນເບິດ ແຕ່ວ່າມັນລາມໄປເບິດແລ້ວ ມັນລາມໄປອີກລະຫາ. ແຕ່ອີ່ຕົນເຂົາເຈົ້າ ຜູ້ ໂອ້ຍ ຈະແມ່ນສາດເດ້ ຈະເປັນຈັ່ງຊີ້. ແຕ່ອີ່ຕົນ ໂອ້ຍ ພຸ້ນນະ ໂຍດເບິດ ຕາຍລາມເບິດນະ. ຂ້ອຍຢ້ານພວກນັ້ນກໍບໍ່ເຫຼືອນະ ພວກເອື້ອຍຕຸ້ຍຫຍັງຫາ ຂ້ອຍຢ້ານບໍ່ເຫຼືອດອກເນາະ ເພາະວ່ານີ້ມັນລາມຂຶ້ນໄປເບິດແລ້ວ ເພາະວ່າເຮືອນອັນນີ້ກໍບໍ່ເຫຼືອແລ້ວ ເຮືອນອີ່ສັງເກາະ ສຸດວອດເນາະ ເຮືອນນາງອັນນັ້ນນະກໍຊິບໍ່ເຫຼືອແຫຼະ. ໂອ້ຍ ແຕ່ອີ່ຕົນເດ້ ເພາະວ່າລົມອີກລະຫາ. ໂອ້ຍ ເພື່ອຊິຮອດເນາະ ຢູ່ເຊພຸ້ນ ມັນ ມເບິດແລ້ວເດ້ທາງຫຼັງຫະ ມັນຊິຕໍ່ກັນເລີຍອັນຕິບາດນີ້ຫະ. ໂອ້ຍ ຈະເປັນຈັ່ງຊັ້ນເດ້ ກັນແລ້ວໝາກນາວແຕກເບິດແລ້ວນີ້. ຕາໜ່າຍ ເພື່ອລົດຊິມາຮອດ. ຢູ່ ໄໝ້ຢູ່ບ່ອນສູນຫັດຖະກຳ ໃກ້ສູນຫັດຖະກຳສະພາຍເດີ ຕາອີ່ຕົນ. ຕອນນີ້ລາມສອງສາມຫຼັງແລ້ວ ໂອ້ຍ ເອີຍ ບໍ່ໄດ້ອີ່ຫຍັງ ລາມໄປສອງຫຼັງສາມຫຼັງແລ້ວເດ້ ຫັ້ນ ລົມໄປໃສ່ແຮງເບິດແຫຼະ ຜູ້ ຜູ້ ໂຍດລົງໃສ່ເບິດເລີຍພຸ້ນນະ. ລາມເລີຍແລ້ວບາດນີ້ ເບິດແລ້ວແຫຼະ ເບິດແລ້ວແຫຼະຂ້ອຍວ່າ. ຕາອີ່ຕົນ ເຂົາເຈົ້າພັດລົມອີກເບິ່ງຕິຫາ ກະຫັ້ນແຫຼະຈັ່ງວ່າ ໄປເບິດແລ້ວຫາ ແຖວທາງຫຼັງຫາ. ອັນນັ້ນມັນລະເບີດຢູ່ເບິ່ງໜຶ່ງຫາ ມອງເສົາໄຟຫັ້ນລະເບີດ. ບໍ່ ເຂົາເຈົ້າອອກທັນ ລົດກໍເອົາອອກທັນ. ຂ້ອຍທ້ວງຢູ່ ຂ້ອຍວ່າຜູ້ໃດຈູດຂີ້ເຫຍື້ອ ຂ້ອຍວ່າຂ້ອຍຂີ່ລົດມາຕະຫຼາດ ແທ້ໆແມ່ນໄຟໄໝ້ເຮືອນ ຂ້ອຍວ່າເຂົາເຈົ້າຈູດຂີ້ເຫຍື້ອ. ລົດດັບເພີງກໍຊ້າເນາະ. ໂອ້ຍ ເພື່ອເຂົາຊິມາ ບ່າວວັນເອີຍ ຢູ່ເຊພຸ້ນ. ແຕ່ອີ່ຕົນເດ້ ສອງສາມຫຼັງແຫຼະ. ນີ້ໄໝ້ແລ້ວເບື້ອງ ໄໝ້ແລ້ວຫຼັງນີ້ນະ. ມັນເປັນຫຍັງເນາະ? ຢ້ານແມ່ນໄຟຟ້າລັດວົງຈອນ. ທີ່ຂ້າມເຮືອນນຳນີ້ ຂ້າມແລ້ວ ເຂົາໂທແລ້ວ ໂທເບິດແລ້ວ ແຕ່ວ່າບໍ່ທັນມາ. ແຕ່ອີ່ຕົນ ຂອງໃຜລົດໄໝ້ຫະ? ລົດສະກູປີມັນກໍໄໝ້. ໂອ້ຍ ແຕ່ອີ່ຕົນ ເອີ ຍັງຕ່າງຫາກ ຕາຍ ມັນກໍຍັງບໍ່ໄດ້ເຂົ້າໃກ້. ອ້າວ ມັນໄວເດ້ ປຸບປັບຄາວດຽວ ໄວແຮງ. ໂອ້ຍ ໂອ້ຍ ຊິມາແຮງກະເດ້. ກໍຫັ້ນແຫຼະ ເພາະວ່າແຮງ ບັດນີ້ມັນໄປເຮືອນໃໝ່ແດ່ເດ້ ກໍມັນຊິແຮງ ແລ້ວບັດນີ້ ພຸ້ນ ມັນລາມໄປຫຼັງທີສອງແລ້ວເດ້ຫະ. ໂອ້ຍ ແຕ່ອີ່ຕົນເຂົາເຈົ້າເດ້ ເບິດສາມຫຼັງ ສາມແລ້ວເດ້ ສີ່ຫຼັງພຸ້ນນະ ທາງຫຼັງ ນີ້ແມ່ນເບິດ ແມ່ນເບິດແລ້ວນີ້. ໂອ້ຍ ຢ່າແມ່ນສາ ແຖວເຮືອນຄືແມ່ບໍ່ຈັກຫຼັງເຮືອນຄື. ອ້າວ ຄັນມັນລົມຈັ່ງຊີ້ນີ້ບໍ່ເຫຼືອນີ້ ມັນລົມຈັ່ງຊີ້ນະ ບໍ່ເຫຼືອດອກ. ສາມຫຼັງສີ່ຫຼັງລຽນກັນເບິດ. ເອີ ແຕ່ອີ່ຕົນເຂົາເຈົ້າຈະແມ່ນສາ ຕາໜ່າຍ. ໂທແລ້ວ ຄືວ່າເຂົາເຈົ້າໂທແລ້ວກໍເພື່ອຊິມາ ວ່າ ບາງເທື່ອເພິ່ນກໍໄປແວ່ເຕີມນ້ຳອີກ ເພິ່ນບໍ່ໄດ້ເຕີມໄວ້. ທາງເບື້ອງນັ້ນຫັ້ນແຫຼະ ຄັນບໍ່ຂົນອອກ ທາງຫຼັງຫັ້ນເດ້ນີ້. ເຮືອນທະໂຕຂາຍຜັກເອື້ອຍ ຕອນນີ້ລາມໄປເບິດແລ້ວ ເຮືອນສຸດວອນກໍລາມແລ້ວ ຊິເຂົ້າເຮືອນເອື້ອຍຕຸ້ຍໄປແລ້ວ ສາມສີ່ຫຼັງແລ້ວຕອນນີ້. ທະໂຕຜູ້ລາວຂາຍຜັກຫັ້ນເດ້ ແຕ່ອີ່ຕົນເຮືອນທະໂຕຫັ້ນເບິດແລ້ວ ແລະຕອນນີ້ລາມໄປສອງຫຼັງສາມຫຼັງແລ້ວ. ໂອ້ຍ ເພາະວ່າແຮງລົມ ມຶງຕິຫາ ແຕ່ຍັງໃຫ້ຝົນຕົກລົງມາເນາະເວີຍ. ເອີ ເພາະວ່າແຮງລົມ ເບິ່ງໄຟຈົນຮຸ່ງຈົນອັນນີ້ເບິດພີ້. ໂອ້ຍ ຈະແມ່ນສາດເດ້. ມີໃຜເຮັດໄດ້ເນາະ ຄັນບໍ່ ບັດໂຕນີ້ນີ້ຂອງໃຜຫຼັງຂ້າງ? ອັນຂອງໂຕເຕ້ ຂອງໂຕອັນ ຄອດນີ້ໄດ໋ນີ້ ນີ້ໃດ໋. ເອີ ເຮືອນຕໍ່ກັນນີ້ໃດ໋ ມີຄອດມີແຄນໄດ໋ນີ້. ໂອ້ຍ ຈະແມ່ນສາດເນາະ. ກໍນີ້ເດ້ ເຂົາກໍເອົາລົດ ແຕ່ວ່າລົດຈັກຫັ້ນເອົາອອກບໍ່ທັນນະຫະ ລົດຫັ້ນໄໝ້ແລ້ວ ແຕ່ວ່າລົດໃຫຍ່ເອົາອອກທັນ. ເອົາ ມັນເປັນເຮືອນໄມ້ ປະຈີກັນເບິດ ບາດນີ້ບໍ່ເຫຼືອ ຜູ້ແຮງລຸກແຮງ ໂອ້ຍ ພຸ້ນນະ ຕາຍແລ້ວ ແຮງລຸກແຮງບາດນີ້. ໂອ້ຍ ຄຸນພະຄຸນເຈົ້າເອີຍ. ຢູ່ບ້ານສະພາຍເດີ ບ້ານສະພາຍ ແຂວງຈຳປາສັກ ຢູ່ແຖວສູນຫັດຖະກຳສະພາຍ. ຕອນນີ້ໄໝ້ໄປສາມຫຼັງແລ້ວ ມັນລາມ ແຕ່ອີ່ຕົນພັດລົມ ມາຕິມຕິນີ້ລົມມາວີດໆນີ້ນະ. ສາມແລ້ວເດ້ ສາມສີ່ຫຼັງແຫຼະ. ຂົ້າບໍ່ໄດ້ນະ ມັນຮ້ອນແຮງ. ໃກ້ໆນີ້ແຫຼະ ລັກໆຢູ່ຫັ້ນແຫຼະ. ໂອ້ ຮ້ອນບໍ່ເຫາະ ເບິ່ງໆເດີ. ໂອ້ຍ ຮ້ອນບໍ່ຮ້ອນນະ. ໂອ້ຍ ເບິດລະ. ລົດເຈົ້ານີ້ ເອົານີ້ກ່ອນນີ້ ລົດເຈົ້ານີ້. ໂອ້ຍ ເຂົາເຈົ້າເອົາລົດອອກເບິດກ່ອນ ລະອີ່ຕົນ. ຂົນເບິດແລ້ວ. ໂອ້ຍ ເອື້ອຍຕຸ້ຍເອີຍ ຕາອີ່ຕົນເອື້ອຍຕຸ້ຍ ຕາອີ່ຕົນເອື້ອຍຕຸ້ຍເປັນລົມ ສາມສີ່ຫຼັງແລ້ວ ເບິດແຫຼະ ມັນລົມ. ເຮືອນໄໝ້ເບິດ ເຮືອນສຸດວອນກໍໄໝ້ຊິເບິດແຫຼະ ແຕ່ອີ່ຕົນພຸ້ນຕິພຸ້ນ. ຕາຍ ສາມສີ່ຫຼັງແຫຼະ. ອຸ້ຍ ພໍດີເບິດເລີຍບາດນີ້. ຕາຍ ຕາຍ. ໂອ້ ເບິດເລີຍ ເບິດແທ້ເບິດວ່າ ແຕ່ອີ່ຕົນ. ແຕ່ອີ່ຕົນ ຕອນນີ້ເຮືອນສຸດວອນກໍໄໝ້ເບິດ ລາມໄປເຮືອນເອື້ອຍຕຸ້ຍແລ້ວ ເຮືອນທະໂຕຫັ້ນກໍເບິດແລ້ວ ແລ້ວເຮືອນຄອດດີອີກສີ່ຫຼັງຫ້າຫຼັງແລ້ວຕອນນີ້. ພັດລົມຊ້ຳເນາະ ບາງໜຶ່ງຍັງບໍ່ລົມ. ມັນລະເປັນເດີ ຄັນໄຟໄໝ້ແລ້ວລົມມາ. ແມ່ນ ພັດລົມພຸ້ນນະ. ອູ້ຍ ຕາຍ ຕາຍ ບາດນີ້ ມານີ້ຊິບໍ່ເບິດຫຼາຍເດີ ເພື່ອຕ້ອງໃຫ້ມາເດີ ບໍ່ມາມັນກໍເບິດ. ບໍ່ ເຂົາເຈົ້າຊິມາຢູ່ ແຕ່ວ່າເພື່ອເພິ່ນຊິມາ. ໂອ້ຍ ແຕ່ອີ່ຕົນເດ້ ວ່າມັນສີ່ຫ້າຫຼັງແລ້ວບໍ່ຫະ? ເບິດແລ້ວ ເບິດແລ້ວ. ທາງຫຼັງຫະ ເບິດແລ້ວ ເບິດແລ້ວ ມັນຕໍ່ກັນເບິດ. ຂອງເຮືອນໃໝ່ຢ່າງດຽວເດີ ຢູ່ແຖວ ຂອງເຮືອນໃໝ່ຢ່າງດຽວ ເພາະເຮືອນຈີ່ກັນເບິດ ຈົນວ່າສາຍກາຕົກໃສ່ກັນ. ເຮືອນມັນຕິດກັນຢູ່. ພຸ້ນ ອຸ້ຍ ເບິ່ງແດ່ ແຮງລົມບາດນີ້ ໄຟແຮງແດ່ ແຮງເປັນ ແຮງ ໂຕນີ້ນີ້ແຮງເປັນແຮງເລີຍ ລົມ ເພາະວ່າລົມນີ້ລະຫະ ນີ້ນະ. ໄໝ້ຢູ່ບ້ານສະພາຍ ແຂວງຈຳປາສັກເດີ ຕອນນີ້ເບິດສີ່ຫ້າຫຼັງແລ້ວ ມັນລາມ ເພາະວ່າມັນເປັນເຮືອນໄມ້ເບິດ ມັນຈີ່ກັນເບິດ. ໂອ້ຍ ແຕ່ອີ່ຕົນເດ້. ແຕ່ນັ້ນກໍອອກມາ ຊິຮອດແລ້ວນະ. ເຂົາໄປບອກຈ້ຳແລ້ວນະ ລົດດັບເພີງຫັ້ນ ເຂົາເຈົ້າຢູ່ໃກ້ ເຂົາໄປບອກແລ້ວ ເຂົາອອກມາແລ້ວ. ມີເຮືອນເຖົ້າໂຕ ເຮືອນສຸດວອດ ເຮືອນຄອດດີ ແລ້ວກໍເຮືອນເອື້ອຍຕຸ້ຍ ຕອນນີ້ສີ່ຫຼັງແລ້ວ ໄໝ້ເບິດແລ້ວ. ແຕ່ອີ່ຕົນ ເພາະວ່າມີລົມແຮງອີກແລ້ວນີ້ ເພາະວ່າເປັນເຮືອນໄມ້ເບິດ ກໍມັນຊິລາມໄວ. ໂອ້ ຈະແມ່ນສະເປັນຕາຢ້ານ ມັນລາມ ມັນຊິຂ້າມຟາກມາສູນຫັດຖະກຳເລີຍເດ້ຫະ. ປ້າ ເພາະວ່າລົມເນາະ ຕີລົມພຸ້ນນະ. ຕອນນີ້ໄໝ້ສີ່ຫຼັງຫ້າຫຼັງແລ້ວ ເພາະວ່າມັນລົມເດ້ ເພາະວ່າລົມກວນຊ້ຳ. ບໍ່ດີເບິດແຕ່ອີ່ຕົນ ເພາະວ່າລົມຊ້ຳ ເບິ່ງຕິຫາ ລົມກວນຄັກປານຫຍັງຂ້ອຍວ່າ ຊັ້ນເປັນຈັ່ງຊັ້ນ ບັດບາງອັນນີ້ຍັງບໍ່ລົມ. ແຕ່ອີ່ຕົນເບິດສີ່ຫ້າຫຼັງແຫຼະ ແຕ່ອີ່ຕົນເຂົາເຈົ້າ ບໍ່ຈັກຊິເຮັດແຫຼະ ມັນເຂົ້າໃກ້ບໍ່ໄດ້ຈັກໜ້ອຍເລີຍ ບໍ່ມີໃຜເຮັດຫຍັງໄດ້ເລີຍນະ. ມີແຕ່ວ່າໃຫ້ຊຸມລົດໃຫຍ່ນະ ໃຫ້ເຂົາເຈົ້າຫຍັບອອກ ເພາະວ່າໃຫ້ເຂົາເຈົ້າເຄຍໃຫ້ເລີຍໂລດ ເພາະວ່າມັນຊິເສຍເວລາດັບເພີງຊິເຂົ້າມາອີກ. ອັນນັ້ນນະ ໃຫ້ເຂົາເຈົ້າເຄຍເລີຍໂລດ ລົດຫັ້ນ ຫຼີກ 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 ຫຼີກ. ລົດດັບເພີງເຂົາຊິເຂົ້າມານີ້. ໂອ້ຍ ແຕ່ອີ່ຕົນມັນແນ່ຫັ້ນ. ໄໝ້ຢູ່ບ້ານສະພາຍ ແຂວງຈຳປາສັກເດີ ຢູ່ບ່ອນຂ້າງສູນຫັດຖະກຳສະພາຍ. ຕອນນີ້ໄໝ້ໄປແລ້ວສີ່ຫ້າຫຼັງແລ້ວ. ແຕ່ອີ່ຕົນ. ເພາະວ່າລົມອວນຢູ່ເບິ່ງຕິຫັ້ນເນາະ ແຕ່ອີ່ຕົນ. ເພາະວ່າລົມຢູ່. ຈັບກັນໄວ້ແນວໃດ ລາວແລ່ນໄປເລີຍລະພຸ້ນນະ ເຈົ້າຂອງລາວຫັ້ນ. ລັດເອົາລາວໃນກະບໍ່ ຢ້ານລາວອັນນັ້ນທຸກທີ ບາງທີລາວແລ່ນໄປເລີຍລະນະ ລາວແລ່ນເຂົ້າເລີຍລະຫາ ລາວແລ່ນເຂົ້າເລີຍລະເດ້ຫາ. ຄົນບໍ່ໄດ້ຢູ່ໃນ ແຕ່ວ່າລົດໃຫຍ່ເອົາອອກທັນ ແຕ່ວ່າລົດຟີໂນ່ ລົດຈັກຄັນໜຶ່ງໄໝ້ ເອົາບໍ່ທັນ ແຕ່ວ່າຄົນບໍ່ມີໃຜເປັນຫຍັງ ເຂົາເຈົ້າອອກທັນເບິດ. ແຕ່ອີ່ຕົນຕອນນີ້ເບິດສີ່ຫຼັງແລ້ວ ເພາະຢ້ານກົວສີ່ຫຼັງເນາະ ມັນຈີ່ກັນເນາະ ເຮືອນໄທນີ້ເນາະ ມັນຈີ່ກັນເບິດເດ້ ສີ່ແລ້ວເດ້. ຫັ້ນວຽນກັນຫັ້ນສາມ ນີ້ສີ່ ທາງຫຼັງນີ້ ທາງຫຼັງໄປອີກ ຊິເບິດຫຼາຍລະຫາ ເພາະວ່າມັນມີແຕ່ເຮືອນໄມ້ເບິດຢູ່ຫັ້ນ ຂອງເຮືອນເຂົາເຈົ້າຈີ່ກັນເບິດ. ໂດຍ ສາທຸ ຂໍໃຫ້ປອດໄພ ໃຫ້ໄຟມອດລົງໄວໆ. ຮະ? ສູນຫັດຖະກຳມັນອັນນັ້ນໂດດໃສ່ອັນນັ້ນເດ້ ອັນນັ້ນນະ ລົມມັນພັດ ລົມພັດອວນມາໃສ່ສູນຫັດຖະກຳເດ້ນີ້ ນີ້. ຢູ່ບ້ານສະພາຍ ແຂວງຈຳປາສັກເດີ. ໂອ້ຍ ເບິ່ງຕິຫາ ເບິ່ງຕິ ມັນອັນນັ້ນ ສະເກັດມັນກໍຊິຕົກໃສ່ຫຼັງຄາ ຊິໄໝ້ຫຼາຍອີກເດ້ ເພາະວ່າມັນ ມັນແປວໄຟຮອດ. ແມ່ນ ເພາະວ່າມັນລົມເດ້ ມັນລົມແທ້ລົມວ່າຫາ ແຕ່ອີ່ຕົນເຂົາເຈົ້າເດ້. ເບິ່ງຕິຕາໜ່າຍ ສູນຫັດຖະກຳຫັ້ນ ເຂົາກໍຢ້ານບໍ່ເຫຼືອຢູ່ດອກ. ອັນນີ້ມັນລາມອອກມາ ມັນອັນນັ້ນນະ ມັນອາຍ ມັນແຫ້ງເດ້. ໄໝ້ເຮືອນເຖົ້າໂຕ ເຮືອນເອື້ອຍຕຸ້ຍ ເຮືອນສຸດວອດ ແລ້ວກໍເຮືອນດີຄອດ ສີ່ຫຼັງຫ້າຫຼັງແລ້ວ ຕອນນີ້ກຳລັງລາມຍິ່ງໃຫຍ່ເລີຍ ຢູ່ສະພາຍເຮົານີ້ແຫຼະ ຢູ່ບ່ອນສູນຫັດຖະກຳ. ຂ້ອຍຫັ້ນຂີ່ລົດມາຊື້ຜັກ ຂ້ອຍວ່າຜູ້ໃດຈູດຂີ້ເຫຍື້ອຄືດຳແທ້ ຂ້ອຍວ່າ ສີ່ແລ້ວ ສີ່ຫຼັງຫ້າຫຼັງແລ້ວ ເບິດແລ້ວ ເຮືອນເອື້ອຍຕຸ້ຍກໍໄປລະ ທາງຫຼັງອີກ ເຮືອນອີ່ສັງ ຜູ້ລະຊື້ເຕະດີຄອດນີ້ກໍໄໝ້ແລ້ວ ເບິດແລ້ວນຳໝູ່ນະ ຂອງເຮືອນຈີ່ກັນເບິດ. ໂອ້ຍ ເພື່ອເພິ່ນຊິໄປເຕີມນ້ຳອີກ ບາງທີມັນລາມໄປທາງຫຼັງເບິດແລ້ວ. ລົດມັນກໍໄໝ້ທາງໜຶ່ງ. ຢູ່ບ້ານສະພາຍ ແຂວງຈຳປາສັກເດີ. ລົດໃຫຍ່ອອກທັນ ແຕ່ວ່າລົດຈັກຫຍັງຫັ້ນບໍ່ທັນ ລົດຈັກຫັ້ນໄໝ້ແລ້ວ. ຕອນນີ້ນີ້ຫຼາຍຫຼັງແຮງລະ. ບັກໂຕມັນກໍເອົາຫຍັງນຳບໍ່ທັນເລີຍຫັ້ນ ມັນກໍລະ ຄົນມັນອັນນີ້ລະ ມັນເຮືອນໃໝ່ ຄາວດຽວເລີຍ. ແລະແຕ່ດົນແລ້ວ ຈົນຕອນນີ້ເບິດສີ່ຫ້າຫຼັງແລ້ວ ດັບເພີງບໍ່ທັນຮອດຊ້ຳ. ມັນອັນນັ້ນ ລາມມາສູນຫັດຖະກຳນີ້ເດ້ ກໍຢ້ານໄໝ້ແລ້ວແຫຼະ ເພາະວ່າລົມມັນອວນມາເບື້ອງນີ້ເດ້. ໄໝ້ດົນເຕີບແລ້ວ ແບບວ່າກໍບໍ່ດົນແຮງພິລຶກດອກ ແຕ່ວ່າມັນເປັນເຮືອນໄມ້ຫັ້ນນະ ເປັນເຮືອນໄມ້ເບິດ ຈຸ້ມເຈື້ອສີ່ຫ້າຫຼັງນີ້ ເປັນເຮືອນໄມ້ເບິດ ມັນກໍເລີຍວ່າລາມໄວ. ໄໝ້ທຳອິດແມ່ນເຮືອນເຖົ້າໂຕ ດຽວນີ້ເຮືອນດີຂອດ ເຮືອນສຸດວອນ ເຮືອນເອື້ອຕຸ້ຍເບິດແລ້ວ. ແມ່ນ ໄປເບິດແລ້ວດຽວນີ້ ໂຕຫັ້ນເບິດກ່ອນໝູ່ເລີຍ. ອ້າວ ມັນຄືເປັນຫຍັງ? ມັນອັນນັ້ນ ໄຟຟ້າລັດວົງຈອນ ເອົາບໍ່ທັນເລີຍນະ ຄວາມໄວນະ. ມັນມີຄົນຈູດທູບຈູດທຽນບໍ່? ບໍ່ ເຂົາເຈົ້າວ່າ ຖາມຕອນຂ້ອຍມາຫັ້ນ ໂຕລາວພວກເອົາລົດຈັກອອກຫັ້ນ ລາວວ່າມັນໄດ້ຍິນສຽງໄຟຟ້າລັດວົງຈອນ. ແມ່ນ ຢູ່ບ້ານສະພາຍເດີ ບ້ານສະພາຍ ແຂວງຈຳປາສັກ. ຕອນນີ້ເບິດສີ່ຫ້າຫຼັງແລ້ວ ມັນພັດເປັນເຮືອນໄມ້ເບິດ. ໄມ້ມາຕິດກັນນີ້. ແມ່ນ ໄມ້ພັດຕິດກັນນະ ແບບວ່າສາຍຄາຕົກໃສ່ກັນ ເອົາລົດອອກ. ເດ້ ມາ ເດ້ ມາແລ້ວ ມາແລ້ວ ເພື່ອ ໂອ້ຍ ບໍ່ ໄວໆແດ່ ແຕ່ອີ່ຕົນເຂົາເຈົ້າ. ໂອ້ຍ ກວ່າຊິເນາະ. ໂອ້ຍ ເພື່ອເຂົາຊິມາ ເຂົາຢູ່ໃນເມືອງພຸ້ນ ບໍ່ຕີເຂົາໃດໂຕນີ້. ບັດນີ້ເຈົ້າພໍເຮືອນໃໝ່ ດຽວນີ້ເນາະເອີຍ ມັນກໍຊິຕາມມາອີກຕິ ຄືຈັ່ງມີສອງຄັນ ເຂົ້າໄດ້ຢູ່ບໍ່? ມັນເຂົ້າບໍ່ໄດ້ຈັກດີແລ້ວ ຄວາມຮ້ອນຫັ້ນ ຮ້ອນແທ້ຮ້ອນວ່າ. ໂອ້ ມັນຄາອັນນັ້ນ ມັນຕຳສາຍໄຟ. ໂອ້ຍ ສາຍໄຟ. ແມ່ນໆ. ຕອນນີ້ໄໝ້ເບິດສີ່ຫຼັງຫ້າຫຼັງແລ້ວ. ລົດຈັກເດ້ ເວັບເດ້ ລົດຈັກຢູ່ໃສ? ມາກັບໃຜ? ຫັ້ນ ເຫັນລະບໍ່ ເກາະສາຍໄຟແລ້ວບາດນີ້. ຈັກເສຍເດ້. ອ້າວ ເກາະ ເກາະ ໂອ້ຍ ພຸ້ນ. ນີ້ເອີຍ ນີ້ ມັນຊິຊັອດກັນຕິບາດນີ້ນະ. ລົດຈັກເດ້ ລົດຈັກ ລັບໄຟແລ້ວ. ໄດ້ບໍ່? ແຕ່ອີ່ຕົນເຂົາເຈົ້າເນາະ ແຕ່ອີ່ຕົນ ບັດເປັນເຮືອນໃໝ່ເບິດ ບາດນີ້ກໍມັນຊິໄວຫາ. ເອົາໄປເອົາ. ບ້ານສະພາຍ ແຂວງຈຳປາສັກເດີ ຕອນນີ້ເບິດສີ່ຫ້າຫຼັງແລ້ວ ດັບເພີງກຳລັງມາຮອດ. ເຂົ້າໄປແລ້ວບໍ່? ແຕ່ອີ່ຕົນເຂົາເຈົ້າ. ພຸ້ນນະ ສຽງມັນໂຍດ ສຽງມັນໂຍດລົງພຸ້ນນະ ຕາຢ້ານ. ແມ່ນ ແລ້ວກໍເປັນຕາອີ່ຕົນເຂົາເຈົ້າອີກ ເຂົາເຮືອນໃໝ່ເບິດ ມັນໂລດໄວ ມັນໂລດໄໝ້ຄາວດຽວກໍເບິດໂລດ ເພາະວ່າມັນເປັນເຮືອນໃໝ່ເບິດ ເຮືອນໃໝ່ກໍເຮືອນເກົ່າຫັ້ນນະ. ຕາອີ່ຕົນ ອຸ້ຍ ພຸ້ນນະ. ເຂົາກໍສີດບໍ່ໃຫ້ມັນລາມຫັ້ນແຫຼະ ສີດຄຸມເພີງກ່ອນ. ເຂົາມອດໄດ້ ເຂົາອອກມາໄດ້ສາມຄັນ ບໍ່ແລ້ວ ລົດແຂ່ງ ຂໍໂທດໃສ່ອອກຫຼາຍໆ ກໍມາຊ້າກວ່າ. ແຕ່ອີ່ຕົນ ມັນມີນ້ຳ ມີນ້ຳສອງ ມັນອັນນັ້ນ ບໍ່ ມັນກໍເປັນເຮືອນໃໝ່ ເຮືອນໃໝ່ພັດຈີ່ກັນ ເຮືອນເກົ່າໃໝ່ ອຸ້ຍ ໃໝ່ ອັນນີ້ໃໝ່ ອັນນີ້ ຂ້ອຍມາຊື້ຜັກ ຂ້ອຍວ່າຜູ້ໃດຈູດຂີ້ເຫຍື້ອຄືຈູດໄໝ້ແຮງແທ້ ຂ້ອຍວ່າ ຕອນເຂົາເຈົ້າບໍ່ທັນໄດ້ເຕືອນວ່າໄຟໄໝ້ຫັ້ນ ຂ້ອຍທວງຢູ່ ຖ່າຍຮູບໄວ້ຂ້ອຍເບິ່ງ ຂ້ອຍວ່າແມ່ນ ຂ້ອຍທວງ ບໍ່ໄດ້ໄໝ້ຕິຄືເກົ່າ ບໍ່ ບໍ່ໄດ້ໄໝ້ ແຕ່ວ່າໄຟ ເປວໄຟມັນ ໂອ້ ດີໃຈ ດີໃຈ ເພາະວ່າມັນອັນນັ້ນເດ້ ມັນບໍ່ໄດ້ຂ້າມ ຄັນໄໝ້ລາວນີ້ ໄໝ້ສູນນີ້ກໍເບິດແລ້ວແຫຼະ. ໂອ້ຍ ເອົາແມ່ຫັ້ນ ແມ່ນຫຍັງເດນີ້? ບໍ່ ທ້າວອັນນີ້ລາວເປັນຄົນແລ່ນເລີຍ. ໂອ້ ລູກລາວຢ້ານ. ລູກໃຜນະ ລູກ ເອົານະ ຂ້ອຍຢ້ານເພິ່ນເດັດໃສ່ລົດ ຈັບໄວ້ໃນທີ່ ລົດຈັກກັນລູກໃຜ. ເອ ຫຼານລາວນີ້ເດ້. ບໍ່ ມັນແລ່ນເລີຍ. ເຮົາຢ້ານເພິ່ນແລ່ນໃສ່ລົດ. ເພິ່ນເປັນຄົນແລ່ນເລີຍ. ໃສ່ໂຕນ ຫ້ວຍ ເບິດສີ່ຫ້າຫຼັງແຫຼະ. ຄາວດຽວເອື້ອຍ ບໍ່ໄດ້ໄໝ້ດົນ ໄໝ້ຄາວດຽວ ແຕ່ມັນເປັນເຮືອນໄມ້ 20 ນາທີ. ໄຟຟ້າລັດວົງຈອນ. ມັນເລີ່ມຈາກເຮືອນ ເລີ່ມຈາກເຮືອນສະໂຕກ່ອນ. ນີ້ໄດ້ເອົາລົດອອກທັນເອື້ອຍ ສອງຄັນຫັ້ນ. ໃຄແນ່ ແຕ່ວ່າເອົາລົດໃຫຍ່ອອກທັນ ແຕ່ວ່າລົດຈັກຫັ້ນບໍ່ທັນ. ບໍ່ເປັນຫຍັງນະ ວ່າແຕ່ວ່າລົດໃຫຍ່ອອກ. ແມ່ນ. ລົດຈັກຫັ້ນຂອງຊິຊະ ໂອ້ຍ ໃຄແນ່ ແຕ່ວ່າສະໂຕລາວຢູ່ ພໍໄດ້ຊ່ອຍກັນກັບນ້ອງ. ອອກເບິດແລ້ວບໍ່? ເຂົາເຈົ້າວ່າອອກເບິດ. ໂອ້ ດີ ດີ. ບໍ່ມີໃຜວ່າຊັ້ນ. ດຽວຊິໄປແລ່ນເຂົາ ດຽວຊິແລ່ນເຂົາ ເຂົາໄຟໄດ້ຕາຍຢູ່ໃດ໋. ເອີ ໄປແລ່ນ ສາມຄັນກຳລັງມາໄລ່ ໄໝ້ສີ່ຫ້າຫຼັງແລ້ວຕອນນີ້ ມັນລາມ ເພາະມັນມີແຕ່ເຮືອນໄມ້. ແມ່ນ ໄໝ້ຢູ່ເມືອງຊະນະສົມບູນ ບ້ານສະພາຍ ບ້ານໃຫຍ່ສະພາຍ ເມືອງຊະນະສົມບູນ ແຂວງຈຳປາສັກເດີ. ເບິດສີ່ຫ້າຫຼັງແຫຼະ. ເອົ້າ ວ່າມັນເຮືອນມັນຈີ່ກັນເບິດເດ້ເອື້ອຍ. ບໍ່ໄດ້ຂ້າມ ແຕ່ວ່າມັນລາມໄປທາງຫຼັງພຸ້ນ. ມັນເຮືອນທີ່ບໍ່ໄດ້ເຂົ້າເດ້ຫັ້ນ. ບໍ່ ບໍ່ໄດ້ເຂົ້າ. ອັນນີ້ ຫຼີກ ຫຼີກ. ຕາອີ່ຕົນເຂົາເຈົ້າ. ລົດຈັກ ເຮີ້ຍ ມຶງຫຍັບໄປພຸ້ນ ລົດດັບເພີງມາ. ເອີ ໄໝ້ເບິດສີ່ຫ້າຫຼັງລະ. ມັນອັນນັ້ນ ມັນອັນນັ້ນ ມັນກະລົ້ມຢູ່ໃດ໋ເບິ່ງໜຶ່ງ ແຕ່ວ່າມັນອ້ວນຄື ຫຍັບໄປໄວ້ພຸ້ນ ເພາະວ່າລົດດັບເພີງມາ. ບ້ານສະພາຍ ບ້ານໃຫຍ່ສະພາຍ ເມືອງຊະນະສົມບູນ ແຂວງຈຳປາສັກເດີ. ສາເຫດເກີດຈາກໄຟຟ້າລັດວົງຈອນ. ໄດ້ ແຕ່ວ່າຕອນບາງອັນນັ້ນເຂົ້າບໍ່ໄດ້ ມັນຮ້ອນ ຕິນະ. ເຮືອນເອື້ອຍຕຸ້ຍກະເບິດແຫຼະ ເອື້ອຍຕຸ້ຍລະຈົນເປັນລົມເລີຍ. ອ້າຍອັນນັ້ນລະໂຕນລົດແລ່ນ ເຂົາເຈົ້າດຶງເອົາລາວໄວ້ຢູ່ ເຈົ້າຂອງເຮືອນລາວ ອ້າຍອີ່ສັງວະ ນ້ອງເອື້ອຍຕຸ້ຍຫັ້ນນະ ອ້າຍອີ່ຫຍັງວະ ອ້າຍທຸຍບໍ ທຸຍ ເຂົາຈົນດຶງເອົາ. ລົດດັບເພີງກຳລັງມາຄັນດຽວ. ມີເຮືອນທ້າວໂຕ ເຮືອນສຸດວໍ ເຮືອນຣີຄອດ ແລ້ວກະເຮືອນເອື້ອຍຕຸ້ຍ ແລ້ວຕອນນີ້ກຳລັງຊິລາມໄປທາງຫຼັງອີກ ສີ່ຫ້າຫຼັງແລ້ວຕອນນີ້. ປັບຂຶ້ນກັນແລ້ວ ໄກ່ຕົນເຂົາເຈົ້າ ຢູ່ບ້ານສະພາຍ ເມືອງຊະນະສົມບູນ ແຂວງຈຳປາສັກເດີ ບ້ານໃຫຍ່ສະພາຍ. ແມ່ນໆ ຢູ່ຕະຫຼາດເກົ່າບ່ອນສູນຫັດຖະກຳນີ້ແຫຼະເດີ ແຄມຂອງສະພາຍຫັ້ນນີ້. ເພາະວ່າລົບອີກເນາະ. ບ້ານສະພາຍເດີ ບ້ານໃຫຍ່ສະພາຍ ເມືອງຊະນະສົມບູນ ແຂວງຈຳປາສັກ. ບ້ານຕຳແພນພີ້ເດີ. ແມ່ນ ແຖວແຄມຂອງເດີ ໃສ່ຕົ້ນເຂົາເຈົ້າໄໝ້ໄວ້ແດ່ ເພາະວ່າມັນເປັນເຮືອນໄມ້ ກະລາມ ຄາວດຽວມັນກະລາມ. ແຂວງຈຳປາສັກເດີ. ມັນລາມໄປທາງຫຼັງເລີຍ. ເບິດໄໝ້ສີ່ຫ້າຫຼັງແລ້ວເດີ.